ມາແຕ່ໃສອ້າຍແກ້ວ? ມາໄປໃສ່ມອງ. ໄປໃສ່ມອງ. ນີ້ ໄດ້ປາຈັກໂຕນີ້? ນ້ຳມັນຫຼາຍ. ຫຼາຍບໍ່? ໂດຍ. ໄປໃສ່ທາງນາເຂົາພໍ່ອອນ. ນ້ຳຫຼາຍອີ່ຫຼີຫະ? ໂດຍ. ຊິໄດ້ກິນປານີ້? ມີແຕ່ ຈີ່ໃຫ້ລູກກິນເນາະ. ໂດຍ. ໄປແຕ່ເຫິງແຫຼະ. ແມ່ນ ແຕ່ນ້ຳມັນຫຼາຍ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ບ້ານຂອງອ້າຍແກ້ວເນາະພີ່ນ້ອງ ຫຼັງຈາກຝົນຢຸດຕົກເນາະ ເຊິ່ງສອງມື້ມານີ້ຝົນຕົກຕໍ່ເນື່ອງອີ່ຫຼີອີ່ຫຼໍເນາະພີ່ນ້ອງ ເຊິ່ງມື້ຄືນນີ້ກະຕົກຕັ້ງແຕ່ຕີ 3 ຈົນຮອດບ່າຍ 3 ກາງເວັນຈັ່ງໄດ້ຢຸດເນາະພີ່ນ້ອງ ຕອນແລງນີ້ກະໜ້າຈະຕົກອີກເນາະ ເຊິ່ງບ່າວພອນກະໄດ້ໄປເສີດເບິ່ງໃນກູເກີນ ກະບອກວ່າວັນທີ 21 ຝົນຈະລົດລົງເນາະພີ່ນ້ອງ ຖືວ່ານ້ຳຫຼາຍໆເນາະພີ່ນ້ອງ ບ່າວພອນໄປເບິ່ງໃນຄົວຈົມນ້ຳຈົນຢາກເຕັມຖັງ ເຊິ່ງສຳລັບຄລິບນີ້ບ່າວພອນກະໄດ້ຊື້ພວກໝາກເຜັດ ພວກນ້ຳປາ ພວກຊູລົດ ເຄື່ອງປຸງອາຫານນັ້ນແຫຼະເນາະພີ່ນ້ອງເນາະ ກະມີທາງຜູ້ໃຈດີຢູ່ທາງເກາະສະໝຸຍວ່າຊັ້ນຊະ ເຊິ່ງເພິ່ນໂອນເງິນມານະ 1,500 ບາດເນາະພີ່ນ້ອງ ເພິ່ນກະບອກວ່າຊື້ເຂົ້າໄປໃຫ້ທາງອ້າຍແກ້ວແດ່ເນາະພີ່ນ້ອງ ແຕ່ວ່າເຂົ້ານະບ່າວພອນໄປຊື້ນະຍັງບໍ່ມີເນາະພີ່ນ້ອງ ມື້ແລງເພິ່ນຊິສີໃຫ້ເນາະ ເອົາເປັນຄລິບໜ້າບ່າວພອນຈະເອົາເຂົ້າໃຫ້ເພິ່ນເນາະ ສ່ວນຄລິບນີ້ກະຊື້ພວກໝາກຜົງໝາກເຜັດ ເຄື່ອງປຸງອາຫານມາໃຫ້ເພິ່ນ ແລ້ວກະຂະໜົມມາມ່າເລັກນ້ອຍເອົາມາຕ້ອນລູກເພິ່ນ ເຊິ່ງມື້ວັນກ່ອນນີ້ທາງອ້າຍແກ້ວເພິ່ນກະບໍ່ໄດ້ມີເຂົ້າເນາະພີ່ນ້ອງ ບໍ່ໄດ້ມີເຂົ້າກິນເລີຍ ເຊິ່ງເພິ່ນກະໄດ້ໄປຢືມກິນຢູ່ເຮືອນອັນຂ້າງໆຫັ້ນແຫຼະເນາະ ເຊິ່ງກະດີແຕ່ວ່າມີທາງຜູ້ໃຈດີເພິ່ນຢູ່ທາງເກາະສະໝຸຍວ່າຊັ້ນຊະ ເພິ່ນກະໄດ້ໂອນເງິນມາ ແລ້ວກະໄດ້ເຂົ້າກະສອບໜຶ່ງ ແລ້ວກະເຄື່ອງປຸງອາຫານເນາະ ເຊິ່ງຜູ້ໃຈດີຢູ່ທາງເກາະສະໝຸຍເພິ່ນກະໃຫ້ຄ່ານ້ຳມັນບ່າວພອນ 200 ບາດເນາະ ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ 200 ບາດ ຖ້າເປັນເງິນລາວກະປະມານສັກ 130,000 ນີ້ແຫຼະເນາະ ຄືບ່າວພອນເຕີມນ້ຳມັນລົດນີ້ 200 ບາດນີ້ເນາະພີ່ນ້ອງ ກະແລ່ນໄດ້ດອກປະມານ 3 ມື້ຫາ 4 ມື້ເນາະພີ່ນ້ອງ ເພາະວ່າຊ່ວງນີ້ມັນລຸຍຂີ້ຕົມຫຼາຍ ຄ່ອນຂ້າງຈະເປືອງແດ່ເນາະ ມາກະບໍ່ເຫັນເພິ່ນເນາະພີ່ນ້ອງ ບໍ່ຮູ້ວ່າເພິ່ນໄປທາງໃດ ທາງອ້າຍແກ້ວເພິ່ນຍັງນອນບໍ່ທັນຕື່ນບໍ່ ຫຼືຈັ່ງໃດເນາະ ຫຼືວ່າເພິ່ນນອນເວັນບໍ່ເນາະພີ່ນ້ອງ ເພາະວ່າຫຼາຍໆຄົນໄດ໋ ບັນຍາກາດຝົນຕົກລິນແບບຊີ້ແຫຼະ ບໍ່ໄດ້ອອກໄປໃສ ແລ້ວກະພາກັນນອນຈົມຢູ່ ໂດຍສະເພາະກະຄືຄົນງານບ່າວຫຼ້າເນາະ ທີ່ມາເຮັດຮົ້ວອ້ອມໝາກມ່ວງ ເຮັດຮົ້ວປູກອັນເບ້ຍໄມ້ຫັ້ນແຫຼະເນາະ ກະຄືເພິ່ນນອນແຕ່ 6 ໂມງ ຈົນບ່າຍ 3 ຈັ່ງໄດ້ຕື່ນເນາະພີ່ນ້ອງ ປາໂທ້ ແຕ່ວ່າສຳລັບບ່າວພອນແລ້ວບໍ່ຄ່ອຍມັກນອນເນາະພີ່ນ້ອງ ບ່າວພອນຈະບໍ່ຄ່ອຍມັກນອນ ຢາກຝົນຕົກບໍ່ໄດ້ກະຢ່າ ເມື່ອຍບໍ່ໄດ້ກະຢ່າ ກະແຄ່ງຶບໜ້ອຍໜຶ່ງແລ້ວກະຢ່າເນາະພີ່ນ້ອງ ສ່ວນຫຼາຍບ່າວພອນຈະນອນກາງຄືນເອົາເນາະ ເອົ້າ ພີ່ນ້ອງເອີຍ ດຽວເຂົ້າໄປຫາເພິ່ນກ່ອນ ເພິ່ນນອນບໍ່ ຫຼືຈັ່ງໃດເນາະ ຝົນຕົກແບບຊີ້ບາງຄົນກະມັກນອນໄດ໋ ເຊິ່ງຜູ້ໃຈດີຢູ່ທາງເກາະສະໝຸຍເພິ່ນບອກວ່າໂຕ 300 ບາດນະ ເອົາໄວ້ຊື້ໂຕນີ້ເນາະພີ່ນ້ອງ ບ່າວພອນກະໄດ້ຊື້ອັນນີ້ມາໃຫ້ເພິ່ນເນາະ ແລ້ວກະສ່ວນ 1,000 ບາດເອົາໄວ້ຊື້ເຂົ້າພີ່ນ້ອງ ເຫັນຢູ່ພີ່ນ້ອງເກີບເພິ່ນ ແຕ່ວ່າບໍ່ເຫັນຄົນ ເພິ່ນຢູ່ໃນເຮືອນບໍ່ ຫຼືຈັ່ງໃດ ແຕ່ວ່າລົດມໍເຕີໄຊເພິ່ນກະເຫັນຢູ່ ເຫັນແຕ່ເກີບເພິ່ນເນາະພີ່ນ້ອງ ເພິ່ນຢູ່ເທິງເຮືອນບໍ່ນໍ? ອ້າຍແກ້ວ ບໍ່ຢູ່ເນາະພີ່ນ້ອງ ເພິ່ນບໍ່ຢູ່ເນາະ ສົງໄສເພິ່ນໄປຫາອັນລັດປາບໍ່ ຫຼືຈັ່ງໃດ ອັນນີ້ເປັນບ່ອນນອນຂອງເພິ່ນນີ້ ຄິດວ່າເພິ່ນນອນຢູ່ເທິງເຮືອນ ບໍ່ແມ່ນເນາະ. ແຕ່ເຫັນແຕ່ເພິ່ນດັງໄຟຢູ່ຕາລ່າງ ບ່ອນຫັ້ນມັນປຽກແລ້ວວ່າຈັ່ງໃດ ເພິ່ນເອົາມາດັງບ່ອນນີ້. ມາແຕ່ໃສອ້າຍແກ້ວ? ມາໄປໃສ່ມອງ. ໄປໃສ່ມອງ ຂ້ອຍຄິດວ່າເຈົ້າຢູ່ໃນເຮືອນຊັ້ນເນາະ. ນີ້ ໄດ້ປາຈັກໂຕນີ້? ນ້ຳມັນຫຼາຍ. ຫຼາຍບໍ່? ໂດຍ. ໄປໃສ່ທາງນາເຂົາພໍ່ອອນ. ນ້ຳຫຼາຍອີ່ຫຼີຫະ? ໂດຍ. ຊິໄດ້ກິນປານີ້? ມີແຕ່ ຈີ່ໃຫ້ລູກກິນເນາະ. ໂດຍ. ໄປແຕ່ເຫິງແຫຼະ. ແມ່ນ. ອ້າວ ສະບາຍດີບ່າວພອນ. ປາໂທ້ ມາເຈີຊ່າງ ຊ່າງຫຼ່ຽມບໍ່ ຫຼືຫຼ່ຽມ? ໂດຍ ຫຼ່ຽມນະ. ຊ່າງຫຼ່ຽມເນາະ. ມາຫຼິ້ນ ມາເຮັດເຮືອນເຮັດຊານນີ້ ແລ້ວກໍມາຫຼິ້ນເນາະ. ບໍ່ໄດ້ເຫັນໜ້າເພິ່ນຕັ້ງແຕ່ເຫິງເລີຍພີ່ນ້ອງ ຕັ້ງແຕ່ເພິ່ນສ້າງເຮືອນອ້າຍແກ້ວແລ້ວພຸ້ນເນາະ. ໂດຍ. ໄປເຮັດງານແຖວໃດດຽວນີ້? ເຫັນຂຶ້ນຂັບລົດຢູ່ວຽງພຸ້ນ. ຂຶ້ນຂັບລົດ. ໂດຍ. ລົດອີ່ຫຍັງເນາະ? ລົດ ເພິ່ນໄດ້ແລ້ວ ສົ່ງບລັອກສົ່ງປູນ. ລົງມາບ້ານແຕ່ເຫິງແລ້ວ? ລົງມາຈະເຂົ້າທິດແລ້ວ. ຊິມາຢູ່ບ້ານເລີຍບໍ່ ຫຼືວ່າຊິໄປອີກ? ຍັງຊິໄປຂຶ້ນຢູ່ວຽງ ຢູ່ວັງວຽງແດ່. ຢູ່ວຽງ. ໂດຍ ເປັນຄົນແບບຮັ່ງ ເປັນຄົນແບບສົ່ງຂອງ ດິນບົງດິນບລັອກ ເຄື່ອງອຸປະກອນກໍ່ສ້າງນີ້. ໂດຍ ອັດບລັອກຫຍັງ. ເພິ່ນໃຫ້ວັນເທົ່າໃດຢູ່ພຸ້ນ? ໃຫ້ເປັນເດືອນບໍ່? ໃຫ້ເປັນເດືອນ ເດືອນ 6 ລ້ານ. 6 ລ້ານ? 6 ລ້ານ. ຄືໄດ້ແພງແທ້? ໂອ້ຍ ອັນນີ້ຍັງບໍ່ຖືກເດ້ຫັ້ນນະ. ອໍ ໂທ້ ຍັງບໍ່ຖືກເດ້ຫັ້ນນະ. ຂ້ອຍຍັງບໍ່ທັນໄດ້ເລີຍ 6 ລ້ານນະ ຂ້ອຍນະ. ຍັງບໍ່ຖືກເດ້ຫັ້ນນະ. ຖືກບໍ່? ຖືກເດ້. ປາດໂທ້ ເບິ່ງເຮັດເຮືອນນ້ອງຕຸ້ຍ ເບິ່ງຈະຮອດເດືອນນັ້ນ ຍັງໄດ້. ແມ່ນ ແຕ່ວ່າອັນນັ້ນລາຍເດືອນ ແຕ່ວ່າເຮັດເຮືອນຮັບເໝົານີ້ມັນກໍຊິໄດ້ກວ່າ. ເພາະວ່າທາງຊ່າງຫຼ່ຽມເນາະ ພີ່ນ້ອງ ກໍເພິ່ນເຮັດເຮືອນນີ້ສອງຫຼັງເນາະ. ໂດຍ ໃຫ້ທາງຊຸມເຮົາ ກໍຄືເຮືອນອ້າຍແກ້ວ ແລ້ວກໍເຮືອນນ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ ນ້ອງວົງ ນ້ອງແຫວ່ງເນາະ. ໂດຍ ໄປເຮັດເດືອນ 6 ລ້ານ. ເດືອນ 6 ລ້ານ. ຄົນດຽວນີ້? ຄົນດຽວ. ແພງເດ້ ຂ້ອຍ ກໍມີກຳມະກອນ ໂອ້ຍ ຢູ່ບໍ່ເກືອເດືອນໜຶ່ງ 15 ລ້ານຫັ້ນນະ. ປາດ ກໍ່ແຖວອັນເຈົ້າຂອງອັນເດ້ ແຖວບໍ່ເກືອຍົມມະລາດ. ຂ້ອຍຍັງບໍ່ໄດ້ເລີຍ 6 ລ້ານນະ. ໂອ້ ວ່າ ຂ້ອຍບໍ່ໄດ້ມີໃຜຈ້າງຂ້ອຍໄດ້. ເຈົ້າໄດ້ດີແລ້ວ ເຮັດໂລດ. ເກັບເດືອນໜຶ່ງຈັກ 3 ລ້ານຊະ ຫຼືວ່າ 2 ລ້ານ ແຕ່ລະເດືອນ ເອົາເຂົ້າບັນຊີໄວ້ ນອກຫັ້ນກໍກິນໃຊ້ຈ່າຍເດືອນລະ 4 ລ້ານ. ນັ້ນແຫຼະ ກໍພໍໄດ້ໃຊ້ຈ່າຍຢູ່. ໄດ້ດີແລ້ວຊະ. ຄູ່ມື້ນີ້ຂ້ອຍຄິດວ່າເດືອນໜຶ່ງ 2 ລ້ານ 2 ລ້ານ 5 ໄດ້. ແມ່ນແຫຼະ ຜູ້ອື່ນນີ້ມັນ ຄູ່ມື້ນີ້ 2 ລ້ານ 5 ມັນຢາກມີແຫຼະ 3 ລ້ານຂຶ້ນໄປ. ດຽວນີ້ເຂົາປັບລາຄາແຮງຂຶ້ນເນາະ. ໂດຍ ຄ່າເງິນເຟີ້ນີ້. ໂດຍ. ເອົາ ພີ່ນ້ອງເອີຍ ມາຕໍ່ກັນກັບອ້າຍແກ້ວຕໍ່ເນາະ ກໍຄືມື້ນີ້ທາງອ້າຍແກ້ວເພິ່ນຢຸດວຽກເນາະພີ່ນ້ອງ ເພາະວ່າອັນຝົນຕົກ ເຊິ່ງມື້ວານນີ້ລູກເພິ່ນໄຫ້ເນາະ ເຮັດວຽກກໍບໍ່ແລ້ວເນາະ. ໄດ້ເຄິ່ງໜຶ່ງ. ໄດ້ເຄິ່ງໜຶ່ງ ເພາະວ່າລູກເພິ່ນໄຫ້ເນາະພີ່ນ້ອງ. ອັນຖ້ານັ້ນເພິ່ນຊິຂໍເງິນກັບບ່າວພອນກ່ອນ ຊິໄປຊື້ເຂົ້າເຈົ້າມາກິນ. ຊື້ເຂົ້າເຈົ້າ. ຖົງນ້ອຍໆນັ້ນນະ ຖົງຢາງເຂົາໃສ່ນະ ໂລໜຶ່ງຫຼືເທົ່າໃດກໍເອົາໃສ່ຖົງນ້ອຍນະ. ພໍຊິໄດ້ຫຸງກິນຕອນນີ້. ກໍຄືແບບນີ້ເນາະພີ່ນ້ອງ ກໍຄືອັນເຂົ້ານະ ບ່າວພອນໄປສັ່ງໃຫ້ຕັ້ງແຕ່ມື້ວັນກ່ອນພຸ້ນ. ແມ່ນ ແຕ່ວ່າເຂົ້າໜຽວເພື່ອຊິໄດ້ກິນເນາະ. ແຕ່ວ່າເພິ່ນຍັງບໍ່ທັນໄດ້ອັນສີໃຫ້ ເພິ່ນວ່າຕອນເຢັນເດີ ເພິ່ນວ່າ. ເທົ່າໃດເຂົາຂາຍຢູ່ໃສ ເຂົ້າເຈົ້າໂລເທົ່າໃດ? ຈັກ. ມີໄດ໋ ເຂົາຂາຍໃນຮ້ານນະເນາະ. ມີ. ດຽວຈັກໜ້ອຍຊິເອົາໃຫ້ ເອົາຈັກໂລໜຶ່ງສອງໂລ ພໍໄດ້ຫຸງກິນກ່ອນເນາະ. ເອີ ເອົາໂລໜຶ່ງນັ້ນແຫຼະ. ໂລໜຶ່ງກໍປະມານ 10 ກວ່າພັນນີ້ແຫຼະ 10 ພັນ 20 ພັນ ປະມານນັ້ນແຫຼະ. ເບິດຈັກມື້ລະເຂົ້ານະ? ສາມສີ່ມື້ນີ້. ໄປບ້ານຈິງລີກັບນ້ຳອີກນະ ໄປນາທອງພຸ້ນ ນາທອງໃຫຍ່ ບ້ານທີ່ຂ້ອຍຢູ່ແຕ່ກ່ອນນະ ມີຢູ່ ເຂົາກໍສັ່ງໃຫ້ໄປເອົາເຂົ້າ ມັນເປັນເຂົ້າເປືອກ ມາ ມາ ດຳກະສອບສອງສອບ ກໍສອງກະສອບກໍໄດ້ແລ້ວ ກະສອບໜຶ່ງເຂົ້າສານ ເຮົາໄປສີ ເຮືອນໃຜເກາະ? ເຮືອນພໍ່ເບີຍ. ພໍ່ອາເບີຍ. ຄົນແບບໃດ? ແມ່ນພໍ່ເບີຍນີ້ໄດ໋. ບ່ອນເຈົ້າຊິໄປຂໍເຂົ້າບ້ານນາທອງຫະ? ລາວຊື່ພໍ່ອາເບີຍ. ແຕ່ກ່ອນອາເບີຍນີ້ຢາກໄດ້ເມຍເຂົາ ນັ້ນແຫຼະ ກໍເອີ້ນພໍ່ເບີຍຄືກັນ. ນັ້ນແຫຼະ ແມ່ນບໍ່? ແຕ່ຍັງນ້ອຍ ແລ້ວກໍຕັ້ງຊື່ພໍ່ເບີຍ. ເອີ ລາວບອກໃຫ້ເຈົ້າໄປເອົາເຂົ້ານຳລາວບໍ່? ແມ່ນ ອັນນັ້ນເປັນອ້າຍ ລູກພີ່ລູກນ້ອງແທ້ໆແຫຼະ. ຊັ້ນບໍ່? ແມ່ນ. ກໍພຸ້ນແຫຼະ ບັດເຂົ້າສານຜູ້ໃຈດີເພິ່ນຊື້ໃຫ້ເບິດແລ້ວ ຈັ່ງໄປຂໍເນາະ. ໄປ ເອີ ຄືຊິເຫິງຢູ່ດອກບັດນີ້ນະ ໄດ້ແລ້ວເດືອນໜຶ່ງເນາະ. ລົງກະສອບໜຶ່ງກວ່າ. ຕອນນີ້ແຫຼະ ກະເຈົ້າກໍກິນສອງຄົນເຈົ້ານີ້ ກໍພໍດີແຫຼະ ອັນຈັ່ງຊິບໍ່ໄດ້ເດືອດຮ້ອນໄປຫາຂໍເຂົ້າເນາະ ເພາະແຕ່ລະທີ່ນີ້ບໍ່ມີເຂົ້າກິນນີ້ຍາກ. ແມ່ນ ໂອ້ ມີເຂົ້າບໍ່ມີກັບບໍ່ເປັນຫຍັງໃດ໋. ແມ່ນແຫຼະ. ບໍ່ມີເຂົ້າຕິ ມີກັບຄືເກົ່າເນາະ. ບໍ່ມີເຂົ້ານີ້ຍາກເດ້ ມີເຂົ້ານະຕິບລະໄຄແນ່ ເຮົາກິນຫຍັງກໍໄດ້ເນາະ. ໂດຍ ເອົາ ຈ້ຳໝາກພິກ ເກືອກໍອີ່ຫຍັງ ປາແດກກໍໄດ້. ອັນນີ້ບໍ່ມີເຂົ້າກໍຢູ່ ຊິໄປມີອາຫານເຕັມຖ້ວຍ ຍາມໄປຮັບສິນ ເຮັດໄດ້. ແຕ່ໃນຫັ້ນກໍ ກໍໄປນາທອງໃຫຍ່ນີ້ ແຖວເຮືອນເຂົາເສົາກົມນີ້ບໍ? ບັດມັນເບິດ ອັນຜູ້ໃຫຍ່ໃຈດີຊື້ໃຫ້ ແລ້ວກໍຈັ່ງໄປຂໍເນາະ. ຫຼານເຂົາແຫຼະກໍອ້າຍ ຕອນເມຍຢູ່ກໍໄປໃນຫັ້ນ ຈັກກະສອບກໍໃຫ້ສອງສອບສາມວ່າ ເຂົ້າເປືອກ ຢູ່ນີ້. ນີ້ບໍ່ໄດ້ໄປຫາໄຊຊະລີນີ້ ວ່າມື້ວານນີ້ກໍວ່າຊິຕັກໃຫ້ເຂົ້າສານ ແຕ່ບໍ່ໄດ້ໄປຫາເຮືອນເຂົາ. ນີ້ຢູ່ນີ້ນະ ໄຊຊະລີທີ່ມາດຸປະຈຳຢູ່ນີ້ນັ້ນນະ. ຜູ້ຊາຍນະ ລາວໄປເອົາເຂົ້າເດີ ບໍ່ໄດ້ໄວ້ຫາລາວມື້ວານນີ້. ເມື່ອວັນປົງກໍໄດ້ເຂົ້າ. ຊ່ວງນີ້ ໂອ້ ນ້ຳຫຼາຍ ນອກຈາກມັນອີກອາທິດໜຶ່ງ ຄິດວ່າຈະບົກຢູ່ນ້ຳ ຫຼາຍອີ່ຫຼີໄດ໋ນ້ຳນະ ຈົນເຕັມຖັງ. ຕອນນັ້ນໄປບ້ານປົງກັບເມຍໄດ້ຈັກກະສອບ ໄດ້ແປດກະສອບລະວ່າ ເຂົາໃຫ້ ຮະ. ອາຈານ ຈານ ຊິໄປທົ່ວໝົດ ກໍຊິອາຍອີກ ຊັ້ນລູກແລ້ວເນາະ. ບໍ່ຄືພໍ່ແມ່ແຕ່ກ່ອນ ໃຄ ໜຶ່ງມາຂ້ອຍກໍໃຫຍ່ ບໍ່ໄດ້ໄປຫາຍາດພີ່ນ້ອງເອງເນາະ ຄືວ່າຄົນອື່ນໝົດ. ດັງຢູ່ພຸ້ນລະ ມັນປຽກບໍ່ ຈັ່ງມາດັງຢູ່ນີ້ ຖືວ່າລຸກໄດ້ດັງນີ້. ກໍບໍ່ແຕກບໍ່ ປູນຫາບໍ່ແຕກເດ້ເນາະ ແຕ່ວ່າຢ້ານມັນລະເບີດຫັ້ນນະ. ເພາະວ່າມັນລະເບີດ ແຕ່ມັນປຽກ ບໍ່ລະເບີດດອກ ຂ້ອຍວ່າ. ແຮ່ງຫີນບໍ່ຈັກເດີ. ງານກະມີແຕ່ວ່າຝົນຊາຕົກແລ້ວ ຈັ່ງຊິໄດ້ດຳເນີນຕໍ່ເນາະ. ໄປທາງໃດກໍໄດ້ດອກເຂົາ ພໍໄດ້ກິນນະ. ແຕ່ມື້ນີ້ມັນຄາຕອນຝົນຕົກຫັ້ນແຫຼະ. ບໍ່ ເມື່ອບ້ານນາທອງໃຫຍ່ ບ້ານຂ້ອຍຢູ່ແຕ່ເກົ່າກໍມີ ໃນຫັ້ນແຮ່ງເຂົາສັ່ງແຕ່ເຫິງແລ້ວ ກໍໃຫ້ເມືອເອົາ. ແຕ່ລາວໄປບໍ່ໄດ້ ເຂົາວ່າເມືອໄວໆ ຕອນອ້າຍມີເຂົ້າໄດ້ໝົດ ຈັກໜ້ອຍບໍ່ມີໄດ້ນ້ອງເອີຍວ່າ. ເອົ້າ ໄກ່ຕອນນັ້ນຂ້ອຍມີໄກ່ ຂ້ອຍກໍໃຫ້ໄກ່. ຊ່ວງເຈົ້າລ້ຽງໄກ່ຫັ້ນຫວາ? ແມ່ນ ເຂົາວ່າມາເອົາເຂົ້າເດີນ້ອງ ດຽວອ້າຍໝົດຈັກໜ້ອຍບໍ່ມີໃຫ້ເດີ. ໃຫ້ໄປກະທາງບ້ານຂ້ອຍຢູ່ນັ້ນແຫຼະ. ແຕ່ຕອນນີ້ຊິໄປໃສວ່າຝົນຕົກ. ມື້ນັ້ນກໍອອກໂຄກ ກໍບໍ່ໄດ້ໄປສອງເຮືອນ ອັນນັ້ນກໍບໍ່ໄດ້ໄປຫາເຂົາ ເຫັນຢູ່ເຂົາເອີ້ນ ແຕ່ເຮັດໄດ້ກໍຝົນຕົກ. ບັດນີ້ຮອດພຸ້ນກໍຂ້າມພຸ້ນ ຜົວຂ້ອຍໂຄ້ງໄປໂຄ້ງມາອີກ. ອັນນັ້ນກໍເກງໃຈເຂົາແດ່ ເຂົາຊິໃຫ້ຫຼາຍຢູ່ເຂົ້າສານມື້ນັ້ນ. ບັດນີ້ໜຶ່ງມາເຂົາບໍ່ໄດ້ຊື້ ເອົາຈັກສີ່ຫ້າຖ້ວຍພໍແລ້ວ. ແມ່ນໜຶ່ງມາຂ້ອຍກໍບໍ່ໄດ້ໄປຢາມເຂົາເນາະ ເຫິງໆ ຈົນແບບ ກັນຈະເປັນອີ່ຫຼີ ລໍຂ້ອຍໄປເທື່ອໜຶ່ງ ໃຫ້ມັນມີກັນຈະເປັນ ຂ້ອຍບໍ່ໄປ. ມື້ນັ້ນເຂົາວ່າອອກມາຫຍັງ ບໍ່ມີເຂົ້າກິນແລ້ວ ເຂົາ ເອົ້າ ເຂົາກໍບໍ່ໄດ້ສີນີ້ ມີຢູ່ໂຮງສີ ແຕ່ໂຮງສີນ້ອຍເຂົາ ນ້ອຍໆ ນັ້ນນະ ເພື່ອຊິສີ ເພື່ອຊິແລ້ວ ເລີຍ ເຂົ້າສານເຂົາກໍເຫຼືອບໍ່ຫຼາຍ ຂ້ອຍຈັກຖ້ວຍກໍຕັກວ່າພໍແລ້ວ. ພັດພີ່ນ້ອງທາງເທິງອີກ ພວກ ຂໍເລື້ອຍກໍອາຍເຂົາໄດ້ເນາະ. ແມ່ນ ບັດນີ້ເຂົາເອີ້ນວ່າ ມາຫຍັງວ່າ ມາພີ້ນາ ບໍ່ແວະວ່າ. ຄັນປີລະເທື່ອກໍຍັງດີເດ້ເນາະ. ແມ່ນ ເອົາ ນີ້ຂ້ອຍແຕ່ຂ້ອຍມາພີ້ ຈັກເທື່ອກໍມາຂໍເຂົ້າຢູ່ນາທອງ ຫາກໍ ອັນນີ້ແຫຼະຂ້ອຍໄປ. ແຕ່ຂ້ອຍມານະ ຄືບໍ່ມີກໍບໍ່ເຄີຍໄປນະ ຈັກໄດ້ ຮູ້ວ່າເຂົາສັ່ງໃຫ້ໄປເອົາ ເຮົາບໍ່ໄດ້ໄປແລ້ວ ບ້ານເກີດແມ່ຂ້ອຍ ບ້ານປາລຸງຫະ. ແມ່ນ. ສະແດງວ່າຢູ່ບ້ານປາລຸງກໍມີພີ່ນ້ອງຄືກັນ. ແມ່ນ ຂອງແມ່ແທ້ໆ. ຖ້າວ່າເຂົ້າເບິດແລ້ວ ແຕ່ຂໍແຖວນັ້ນບັດນີ້ເນາະ. ບໍ່ ໄປຢູ່ພຸ້ນກໍໄດ້ ແຮ່ງໄດ້ຢູ່ ໃຫ້ຢູ່ພຸ້ນຂ້ອຍກໍບໍ່ໄດ້ຢ້ານແລ້ວ. ບ້ານປາລຸງ ບ່າວພອນເຄີຍໄປຢູ່ພີ່ນ້ອງເອີຍ ບ້ານປາລຸງ ແຕ່ໃກ້ແຄມເຊບໍ່? ແມ່ນ. ບ່າວພອນເຄີຍຜ່ານຢູ່ບ້ານປາລຸງ ແຕ່ໝູ່ບ້ານໃຫຍ່ເນາະ ຄົນຫຼາຍເດ້. ເຮືອນເທ່ໆແບບນັ້ນ. ໂອ້ ຫັງຮອດພຸ້ນແລ້ວກໍສະບາຍ. ພຸ້ນແຫຼະ ເພື່ອເຂົ້າຈະເບິດກໍອີກເດືອນໜຶ່ງຂ້າງໜ້າຈັ່ງໄປຂໍເນາະ. ໄປຮອດພຸ້ນດີ ມາຍັງ ຫຼານ ໂອ້ ບໍ່ມີເຂົ້າກິນແລ້ວ. ມາຂໍເຂົ້າເຫລອ? ເອີ ມາຂໍເຂົ້າ. ແຕ່ເຮົາບໍ່ມີແນວໃຫ້ເຂົາແລ້ວ ຂໍມືເປົ່າ. ແມ່ນ. FC ເພິ່ນແນະນຳມາວ່າ ບ່າວພອນ ໃສ່ເພງໃຫ້ອ້າຍແກ້ວແດ່ ໃສ່ເພງໝໍລຳຂໍເຂົ້າ. ບໍ່ ໃຫ້ໄປພຸ້ນໄດ້ຫຼາຍເລີຍກວ່າເຮົາໄປແຖບນີ້ ບໍ່ເຊື່ອໄປ ໂລດ. ຖ້າວ່າບໍ່ຕິດລິຂະສິດ ບ່າວພອນຊິໃສ່ໃຫ້ຢູ່. ອຸ້ມລູກເລາະຂໍເຂົ້າ. ເອົ້າ ອຸ້ມລູກຕາມເມຍ ສຸດທ້າຍຊື່ຂ້ອຍອີກແຫຼະ. ເອົ້າ ຂ້ອຍຢາກ ຕະກີ້ຟັງເພງຫຍັງ ໄອ້ຫຍັງຮ້ອງວະ? ເອີ ບາງຄົນກໍ ໂອ້ ຢາກໃຫ້ໃສ່ເພງນີ້ເດ້ວ່າ ອຸ້ມລູກຕາມເມຍ. ຂ້ອຍລົງໄປມື້ນັ້ນ ຖືກແຕ່ເຂົາຮ້ອງໃສ່. ອ້າວ ອຸ້ມລູກຕາມເມຍເຈົ້າອີກເນາະ ເປະ ແລ້ວ ຮະ ແລ້ວຂ້ອຍວ່າ ຊື່ແມ່ນອີ່ຫຼີ. ໄອ້ຫຍັງສາທິດເລີຍຫຍັງຮ້ອງ ຈັກວ່າ ຂ້ອຍກໍບໍ່ເຄີຍຟັງ. ອຸ້ມລູກຕາມເມຍເລີຍຫຍັງຮ້ອງ ສາທິດ ທອງຈັນເລີຍ ພອນສັກບໍ່ ຫຼືພອນສັກ ສ່ອງແສງບໍ່? ຖືກກັບເຈົ້າອີ່ຫຼີບໍ່? ອ້າວ ກໍໄປເຫັນມັນຮ້ອງ ອຸ້ມລູກຕາມເມຍ ບັດນີ້ຂ້ອຍອຸ້ມລູກຕາມເມຍຄືກັນ ລົງໄປມື້ນັ້ນ ແຮ່ງລູກສອງຄົນ ເວັນແລ້ວນັ້ນວ່າເມຍອຸ້ມລູກຕາມຜົວ ກໍໃກ້ແລ້ວ. ຮອດບ້ານອີ່ຫຍັງ ວິດນາງຊິມບໍ່? ບັດນີ້ຮ້ານຄ້າແຖບນັ້ນຂ້ອຍລຶ້ງເຄີຍໝົດເນາະ. ເອີ ແຕ່ເຂົາຮ້ອງເພງໃສ່ຊ້ຳເອງ ເຂົາຮ້ອງເພງເຍາະເຍີ້ຍເນາະ. ເອີ ເຊື່ອໄປເຮົາອີກວ່າ ຟືນເຈົ້າຊິເບິດແລ້ວບໍ່? ຄັນມັນແດດຕ້ອງໄປຫາໄວ້ເນາະ. ມີຢູ່ຟືນແຖບນີ້ ເຮັດໄດ້ຝົນຕົກ. ຄັນຝົນຕົກທິດໜຶ່ງສອງທິດນີ້ຕາຍ. ແມ່ນ ບໍ່ມີຟືນດັງ. ເດ້ ເກັບເສດໄມ້ເທົ່ານີ້ນະດັງເນາະ. ໂອ້ ແຮ່ງຝົນຕົກຫຼາຍໆ ພີ້ເຂົ້າໜຽວຂ້ອຍກໍຫຸງເປັນເຂົ້າເຈົ້າແຫຼະ ຄ່ອຍກິນ. ເຮົາມີໝໍ້ຫຸງເຂົ້າແຫຼະ. ຂ້ອຍກໍຍັງວ່າຢູ່ ບາງຄົນກໍແນະນຳໃຫ້ຂ້ອຍເຮັດຢູ່ວ່າ ຊື້ເຂົ້າເຈົ້າມາແລ້ວຫຸງກິນ ບ່າວພອນ ງ່າຍດີ ສຽບປັກໄຟ. ອັນນີ້ຂ້ອຍມາດັງໄຟຄວັນກຸ້ມກຸ້ມກໍຊິຕິດ. ໂອ້ ພໍຊົ່ວໂມງໜຶ່ງ ເຈົ້າຕັ້ງລົດອັນນັ້ນຊົ່ວໂມງ ບໍ່ສຸກໄດ້ເຂົ້າ. ຄືຕອນນີ້ ເອົາດິນມັນກໍຊຸ່ມ ພື້ນມັນກໍປຽກ. ເອົາ ບໍ່ປຽກ ເຮົາເອົາໄວ້ໃນຮົ່ມ ບັດນີ້ມັນຊື້ນເນາະ. ນະ ຫຸງກິນສະບາຍເນາະ. ແມ່ນ ແຕ່ວ່າບ່ອນໄຟບ່ອນບ່າວພອນຢູ່ນະ ບໍ່ຮູ້ວ່າຈະຫຸງໄດ້ຫຼືບໍ່ ເພາະຢ້ານມັນບໍ່ຢາກສຸກ ໄຟມັນອ່ອນແຮງ. ຈະປິດໝົດພັດລົມພັດລົມເຈົ້າ ລອງສຽບ ໝໍ້ກະທະເຈົ້າ ມັນຊິເຫິງປານໃດຈັ່ງມັນຊິພົດຫັ້ນນະ. ໂອ້ຍ ບໍ່ໄດ້ພົດເລີຍ ແຄ່ແບບວ່າມັນອວຍອວຍໜ້ອຍ ເພາະມັນອຸ່ນຊີ້ນະ. ຄັນມັນພົດບູໆກໍໄຄຢູ່. ອັນຖ້ານັ້ນສະແໝງໜຶ່ງຖ່ານດີກວ່າ. ນັ້ນແຫຼະ ເຫັນນະ ຂ້ອຍຊື້ ແຕ່ໄປໜຶ່ງອັນນັ້ນເສຍໄຟຟ້າ ຊົ່ວໂມງໜຶ່ງເຈົ້າບໍ່ໄດ້ກິນອີກ. ຂ້ອຍຊື້ມາ 400,000 ກວ່າ ເສຍເງິນຊື່ໆ ໃຊ້ງານບໍ່ໄດ້ ແຖມມາລອງເບິ່ງ ແຖມມາຈັບແລ້ວຢາກດູດມືອີກ. ນີ້ຂ້ອຍສຽບບໍ່ເຄິ່ງ 30 ນາທີສຸກໄດ້ເຂົ້າ. ຈະຫຸງໂລດວ່າຊິ. ຄັກຢູ່ວ່າຊິ. ແມ່ນ ໄຟຟ້າມັນແຮງເນາະ. ຫັ້ນຖ້າບໍ່ແຮງ ເບິ່ງພັດລົມຂ້ອຍເປີດຄັນເບີ 1 ຈົນ ຂ້ອຍສະອອນຢູ່ ຕວດ ເອົາ ຝົນຕົກພໍດີພະດາມບໍ່ດັບແຫຼະ. ຂະໜາດຝົນຕົກແຮງໆກໍບໍ່ດັບໄຟຟ້າ ຄືມັນຫາຍໄປ ກາຍວ່າເຄິ່ງເລີຍ. ຫັ້ນເດ້ກະປຸກນະ ເຈົ້າໄປຊື້ນະ ສະໄລບໍ່? ອັນເດ້ ສະໄລລ້າງຈານນະ. ນະ ເຈົ້າຊື້ມາຫວ່າງໃດນີ້ນະ ອັນນີ້ເບິດເລີຍ ນະ ຍັງເຫຼືອຊ່ຳນີ້. ອັນນີ້ມີແຕ່ນ້ຳຊີ້ລະວະ? ອັນນີ້ກໍໃຊ້ນ້ຳບໍ່ ຄິດບໍ່ມີເນາະ. ປົກກະຕິມັນຊິເຂົ້າເປັນເດືອນພຸ້ນໃດ ສະໄລ. ເອົາ ຂ້ອຍບໍ່ສູ້ລ້າງເນາະ. ນີ້ ອັນນີ້ນ້ຳຊື່ໆເນາະ. ເອີ ຂ້ອຍປະສົມນ້ຳຊື່. ສະໄລກໍເກືອບພີເນາະ. ໂອ້ ຂ້ອຍໃຊ້ຜູ້ດຽວ ຂ້ອຍຍັງເກືອບເປັນເດືອນພຸ້ນນະ. ເອົາ ຂ້ອຍກໍບໍ່ໄດ້ໃຊ້ປານໃດ. ຂ້ອຍ ໂອ້ ອັນນີ້ຂະໜາດຂ້ອຍໃຊ້ນ້ຳ ແບບປານນີ້ ນ້ຳຊະນີ້.